ຖານະຫົວໃຈຂອງນ້ອງນີ້ກໍຄືຍັງວ່າງຄືເກົ່າ. ໂດຍ ເຈີຄົນທີ່ໃຊ່ກໍຄືເອົາໄດ້ເລີຍຫັ້ນນະ. ແຕ່ອັນນີ້ແບບຍັງບໍ່ທັນໄດ້ ກໍເປີດໃຈອີກຄັ້ງເນາະນ້ອງຫຼ້າ. ແມ່ນ. ເປີດໃຈຫາຄົນທີ່ມັກຮັກ ຄົນທີ່ຄິດວ່າແມ່ນ. ຖ້າວ່າຄຸຍກັນ 1 ເດືອນ 2 ເດືອນ ແບບຕ່າງຄົນຕ່າງໝັ້ນໃຈນີ້ ນ້ອງກໍພ້ອມສະຫຼະໂສດບໍ່? ໂດຍ ພ້ອມ. ໂດຍ ທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບນ້ອງຫຼ້ານ້ອຍເນາະ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ປ້າ ຫາຍໜ້າຫາຍຕາໄປດົນເນາະ. ເປັນແນວໃດຊ່ວງນີ້? ມັນແບບງຽບແຮງ ບໍ່ມີ. ບໍ່ມີຄົນຄຸຍ. ແມ່ນ ແບບເຂົາທັກມາຫານ້ອງ ແບບພໍນ້ອງຕອບເຂົາແລ້ວເຂົາບໍ່ຕອບນ້ອງ. ອ້າວ ແປກເນາະ. ໂດຍ. ຄືແບບວ່າທັກມານ້ອງຕອບນີ້ ເພິ່ນອ່ານຢູ່ບໍ່? ອ່ານແຕ່ບໍ່ຕອບ. ໂອ້ ອ່ານແຕ່ບໍ່ຕອບເນາະ. ໂດຍ. ເອື້ອຍກໍຄິດວ່ານ້ອງນີ້ມີຊູ້ມີແຟນໄປແລ້ວ. ຍັງບໍ່ມີ. ເຫັນງຽບ. ສະຫຼຸບແລ້ວຍັງບໍ່ທັນມີ. ໂດຍ. ໂອ້ ໂດຍ ປັດຈຸບັນນີ້ເປັນແນວໃດຊະນ້ອງຫຼ້າ ຢູ່ດີມີແຮງຢູ່ບໍ່? ກະຢູ່ດີມີແຮງຢູ່ ແຕ່ຊ່ວງຫຼັງກະເປັນໄຂ້ ເລີຍບໍ່ໄດ້ຕອບເພິ່ນແດ່. ພໍດີໄຂ້ແລ້ວກະແຊດຫາເພິ່ນ ເພິ່ນບໍ່ຕອບ. ໂດຍ. ໂດຍ ແລ້ວປັດຈຸບັນນີ້ນ້ອງຫຼ້ານ້ອຍຢູ່ເຮືອນບໍ່? ຢູ່ ບາງມື້ກໍໄປເຮັດວຽກ. ເຮັດວຽກຫຍັງນ້ອງຫຼ້າ? ເຮັດວຽກຊ່ອຍປ້າ. ເຮັດວຽກຊ່ອຍປ້າບໍ? ໂດຍ. ຄື ແຕ່ວ່າມື້ນີ້ບໍ່ໄດ້ໄປທາງໃດເນາະ? ໂດຍ. ຄືສະຖານະຫົວໃຈຂອງນ້ອງນີ້ກໍຄືຍັງວ່າງຄືເກົ່າ? ໂດຍ. ຕອນນີ້ນະ ຍັງມີຄົນທັກເຂົ້າມາຢູ່ບໍ່ຕອນນີ້? ມີຢູ່ປະມານຄົນໜຶ່ງສອງຄົນ ແລ້ວແບບບາງມື້ແບບນ້ອງທັກໄປເພິ່ນກໍບໍ່ຕອບ ແລ້ວກໍແລ້ວ. ຄືແບບໃດ ແບບວ່າເພິ່ນທັກເຂົ້າມານີ້ ເພິ່ນຢາກຂໍນ້ອງເປັນແຟນໄດ້ບໍ່ ຫຼືວ່າແນວໃດ? ບໍ່ ກໍທັກຖາມຊື່ນ້ອງ ອາຍຸນ້ອງປົກກະຕິ ແບບພໍນ້ອງຕອບແລ້ວເພິ່ນກໍບໍ່ຕອບຫັ້ນນະ. ໂດຍ ຄືບາງທີອະ ອາຍຸນ້ອງອາດຈະນ້ອຍບໍ່ເນາະ? ໂດຍ. ຫຼືວ່າແບບວ່າເພິ່ນຢາກໄດ້ອາຍຸຫຼາຍບໍ່? ແຕ່ວ່າຄືຄວາມໝາຍເພິ່ນອ່ານ ແຕ່ເພິ່ນບໍ່ຕອບ. ໂດຍ. ເປັນນຳນ້ອງຍັງບໍ່ທັນພ້ອມສ້າງຄອບຄົວບໍ່ ເພິ່ນຈັ່ງບໍ່ສານຕໍ່? ຍັງບໍ່ຮູ້. ໂດຍ. ຄວາມພ້ອມຂອງນ້ອງຕອນນີ້ນະ ມີຈັກເປີເຊັນ? ກໍຫຼາຍຢູ່ ແບບຖ້າວ່າເຈີຄົນທີ່ໃຊ່ກໍຄືເອົາໄດ້ເລີຍຫັ້ນນະ. ແຕ່ອັນນີ້ແບບຍັງບໍ່ທັນໄດ້ຄຸຍອີ່ຫຍັງກັນຊ້ຳ ບໍ່ຕອບແລ້ວ. ບໍ່ໄດ້ສານຕໍ່ແລ້ວ. ໂດຍ. ຍັງບໍ່ທັນຮູ້ນິໄສໃຈຄໍກັນຊ້ຳ. ແມ່ນ. ເພິ່ນງຽບຫາຍໄປກ່ອນ. ໂດຍ. ໂດຍ. ຄືຕອນນີ້ກະ ເວົ້າງ່າຍໆນີ້ ນ້ອງສະດວກຄຸຍຢູ່ບໍ່? ໂດຍ. ຄືແບບເພິ່ນທັກມາປຸບ ນ້ອງກໍຕອບເພິ່ນເລີຍບໍ່? ໂດຍ. ຢ້ານວ່າຄ້າງໄວ້ເປັນມື້ສອງມື້ຈັ່ງຕອບເພິ່ນ? ບໍ່ ທັກມາກໍຕອບ ບາງມື້ນ້ອງຄາວຽກກໍບໍ່ໄດ້ຕອບຫັ້ນນະ. ແບບມີຢູ່ບໍ່ ຜູ້ແບບໂທມາແບບນີ້ຫັ້ນນະ? ແມ່ນ ບໍ່ມີ. ບໍ່ມີບໍ? ໂດຍ. ສ່ວນໃຫຍ່ມີແຕ່ແຊັດຂໍ້ຄວາມ? ໂດຍ. ໂອ້ ເພາະວ່າບາງຄົນເພິ່ນກໍວ່າໂທມາຫານ້ອງ ຫຼືວ່າແຊັດມານີ້ ມື້ສອງມື້ນ້ອງຈັ່ງຕອບ ເພິ່ນວ່າ ມີຢູ່ບໍ່? ກໍມີບາງມື້ນ້ອງແບບ ມື້ນັ້ນນ້ອງເປັນໄຂ້ຫັ້ນນະ ແບບເລີຍບໍ່ໄດ້ຫຼິ້ນໂທລະສັບ. ອັນນີ້ເພິ່ນອາດຈະບໍ່ຮູ້ເນາະ ເພິ່ນອາດຈະຄິດວ່າເຮົານີ້ບໍ່ຢາກຄຸຍນຳເພິ່ນເນາະ. ໂດຍ. ແຕ່ຄືຄວາມໝາຍນ້ອງນີ້ເປັນໄຂ້ບໍ່ສະບາຍ. ກໍເລີຍວ່າບໍ່ໄດ້ຕອບ ເຂົ້າໄປຕອບລາຍ ຫຼືວ່າອີ່ຫຍັງຂອງເພິ່ນເນາະ. ໂດຍ. ເພິ່ນກໍເລີຍຄິດໄປໄກວ່ານ້ອງນີ້ບໍ່ຢາກຄຸຍນຳເພິ່ນ. ອັນນີ້ອາດຈະເປັນມຸມມອງຂອງໜຸ່ມໄທ ຫຼືວ່າໜຸ່ມຫຼາຍໆຄົນເນາະ ເພິ່ນອາດຈະຄິດວ່ານ້ອງນີ້ຍັງບໍ່ມີຄວາມພ້ອມທີ່ຈະຄຸຍເປັນຊູ້ເປັນແຟນ ຫຼືວ່າເປັນສາມີພັນລະຍາກັນໃນອະນາຄົດ. ໂດຍ. ແຕ່ວ່າສຳລັບມື້ນີ້ເນາະ ກໍເປີດໃຈອີກຄັ້ງເນາະນ້ອງຫຼ້າ. ແມ່ນ. ເປີດໃຈຫາຄົນທີ່ມັກຮັກ ຄົນທີ່ຄິດວ່າແມ່ນ. ຖ້າວ່າຄຸຍກັນ 1 ເດືອນ 2 ເດືອນ ແບບຕ່າງຄົນຕ່າງໝັ້ນໃຈນີ້ ນ້ອງກໍພ້ອມສະຫຼະໂສດບໍ່? ໂດຍ ພ້ອມ. ຢ້ານວ່າແບບ ມີຢູ່ບໍ່ນ້ອງຫຼ້າ ແຕ່ລະຄົນທີ່ແບບວ່າທັກເຂົ້າມານີ້ແບບ ນ້ອງພ້ອມເອົາບໍ່ ອ້າຍຢາກມາຂໍມາແບບນີ້ ມີບໍ່? ມີ. ແຕ່ແບບນ້ອງກໍບອກວ່າ ໂອເຄ ໃຫ້ນ້ອງອັນຮອດອາຍຸ 20 ປີກ່ອນ ເພາະວ່າມັນຊິຮອດແລ້ວຫັ້ນນະ ທີ 1 ນີ້ກໍວັນເກີດນ້ອງແລ້ວຫັ້ນນະ. ທີ 1 ຊິຮອດນີ້. ແມ່ນ. ມີນາ. 1 ເມສາ. ເອີ 1 ເມສາ ແລ້ວບຸນສົງການເນາະ. ເອົາ ທີ 1 ເມສານີ້ຮອດ 20 ປີ. ແມ່ນ. ໂອ້ ຄືແບບເພິ່ນທັກເຂົ້າມານີ້ແບບວ່າຢາກໄດ້ ຢາກມາຮ້ອງມາຂໍ ແຕ່ນ້ອງບອກວ່າອາຍຸ 20 ປີກ່ອນ. ໂດຍ. ແລ້ວເພິ່ນວ່າແນວໃດຊະນ້ອງຫຼ້າ? ເພິ່ນຖ້າບໍ່ໄດ້. ໂອ້ໂຫ ເວລາແຄ່ບໍ່ກີ່ເດືອນນີ້ເພິ່ນຖ້າບໍ່ໄດ້. ແມ່ນ. ເພິ່ນອາຍຸຫຼາຍບໍ່? ປະມານ 40 40 ປາຍຫັ້ນນະ. ຖ້າອີກຈັກໜ້ອຍກໍໄດ້ເນາະນ້ອງຫຼ້າເນາະ. ໂດຍ. ຍັງອີກເດືອນໜຶ່ງ. ໂດຍ ເພິ່ນອາດຈະແບບໃຈຮ້ອນເນາະ ບາງທີແບບບາງຄົນເພິ່ນກໍແບບວ່າ ຖ້າວ່າພ້ອມຊິເອົາເລີຍນີ້ ເປັນຫຍັງຄືບໍ່ຕົກລົງ? ບາງຄົນເພິ່ນອາດຈະແບບບໍ່ຄິດວ່າເຮົານີ້ຕ້ອງຢາກເບິ່ງໃຈກັບເພິ່ນເນາະ. ມັນກໍຈະມີຫຼາຍມຸມມອງເນາະ. ໂດຍ. ແຕ່ລະຄົນ ແຕ່ວ່າຄືໃນຊ່ວງນີ້ນີ້ ຖ້າວ່າມີໜຸ່ມໆທີ່ວ່າມັກຮັກ ຢາກໂອ້ຢາກລົມນຳນ້ອງ ນ້ອງກໍຍັງແບບຊິວ່າງຕອບວ່າງໂອ້ລົມເພິ່ນຢູ່ບໍ່? ວ່າງຕະຫຼອດ. ຄືຊ່ວງນີ້ນີ້ພໍຄຸຍໄດ້ເນາະ? ໂດຍ. ໂອ້ ແບບແຕ່ລະຄົນທີ່ວ່າທັກມາຫານ້ອງ ນ້ອງໄດ້ເຫັນໜ້າເຫັນຕາເພິ່ນບໍ່ນ້ອງຫຼ້າ? ສ່ວນຫຼາຍກໍຊິບໍ່ໄດ້ເຫັນຫັ້ນນະ ເພິ່ນບໍ່ໄດ້ຄ່ອຍໂທ ມີແຕ່ແຊັດເອົາ. ແບບເພິ່ນເອົາຮູບໃສ່ຢູ່ບໍ່ ໃນລາຍໃນຫຍັງເພິ່ນຫັ້ນນະ? ໃສ່. ໂອ້ ແບບວ່ານ້ອງເຫັນນີ້ ນ້ອງຄິດວ່າໜ້າຕາຮູບຮ່າງແບບເພິ່ນນີ້ເອົາເຮັດສາມີໄດ້ບໍ່? ນ້ອງນະບໍ່ໄດ້ຕິ ເພາະວ່ານ້ອງກໍແບບບໍ່ໄດ້ມັກທີ່ໜ້າຕາຫັ້ນນະ. ແບບໃດນ້ອງກໍມັກຫັ້ນນະ. ຄັນແມ່ນແບບນິໄສດີ. ອໍ ແຕ່ວ່າຍັງບໍ່ມີບໍ່ຄົນແບບນັ້ນຫະ? ຍັງບໍ່ມີເທື່ອ. ເອີ ຍັງບໍ່ມີເທື່ອ. ແບບແຕ່ລະຄົນທີ່ແບບທັກເຂົ້າມາແບບ ນ້ອງກໍຍັງບໍ່ທັນຮູ້ນິໄສເພິ່ນຊ້ຳ ເພິ່ນງຽບໄປກ່ອນແມ່ນບໍ່? ແມ່ນ. ໂດຍ ຖ້າວ່າມີຜູ້ມັກຮັກນ້ອງອີກລອບນີ້ນີ້ ຄຸຍແຄ່ທິດສອງທິດແບບນີ້ຫັ້ນນະ ນ້ອງພ້ອມເອົາບໍ່? ຖ້າວ່າແບບນິໄສເພິ່ນໂອເຄກໍພ້ອມເອົາ. ແບບນິໄສເພິ່ນຕ້ອງແບບໃດນ້ອງຫຼ້າ? ຕ້ອງເປັນຄົນແບບໃດ? ແບບນ້ອງຢາກໄດ້ແບບຄົນທີ່ແບບເຂົ້າໃຈນ້ອງຫັ້ນນະ. ແບບນ້ອງເຮັດຫຍັງກໍແບບຕ້ອງພ້ອມຊັບພອດຈັ່ງຊີ້ ແບບບໍ່ແມ່ນວ່ານ້ອງຢາກເຮັດອັນນັ້ນເຮັດນີ້ ຄືແບບບອກວ່າບໍ່ ບໍ່ ບໍ່ ແນວນີ້ແຫຼະ ແບບນ້ອງບໍ່ມັກຫັ້ນນະ. ແບບເຮັດຫຍັງກໍຕ້ອງແບບຄອຍຊັບພອດນ້ອງຈັ່ງຊີ້. ຍົກຕົວຢ່າງແບບນ້ອງຢາກຄ້າຂາຍ. ແມ່ນ. ກໍຢາກໃຫ້ເພິ່ນນີ້ຊັບພອດເຮົາໃນຈຸດນີ້. ແມ່ນ. ເຖິງຈະບໍ່ຊັບພອດເບິດ ເຄິ່ງໜຶ່ງກໍຍັງດີແມ່ນບໍ່? ໂດຍ. ແຕ່ຖ້າວ່ານ້ອງຢາກເຮັດອັນນີ້ເດີ ເອົາໄວ້ກ່ອນແບບນີ້ນີ້ ກໍຖືວ່າບໍ່ໂອເຄບໍ່ນ້ອງຫຼ້າ? ກໍໄດ້ຢູ່ ແຕ່ແບບນ້ອງທີ່ ຄຳທີ່ວ່ານ້ອງບໍ່ໂອເຄສຸດກໍຄືແບບຕອບຄຳດຽວຄືວ່າບໍ່ ຄືແບບນ້ອງບໍ່ໂອເຄ. ຖ້າແບບໂອເຄ ລໍຖ້າກ່ອນ ແບບເດືອນນັ້ນເດືອນນີ້ ນ້ອງກໍພໍໂອເຄ. ໂອ້ ແບບວ່ານ້ອງຢາກຂາຍເດີ ແບບຖ້າງົບປະມານເທົ່ານັ້ນເທົ່ານີ້ ແຕ່ຖ້າວ່າເພິ່ນນີ້ ອ້າຍຂໍເວລາຫາເງິນບໍ່ ຈັກ 2-3 ເດືອນແບບນີ້ ໂອເຄບໍ່? ໂດຍ. ໂດຍ ແຕ່ນ້ອງຫຼ້ານ້ອຍຢາກເຮັດຫຍັງຊະນ້ອງຫຼ້າ? ຄວາມຄິດຂອງນ້ອງກໍຄືແບບຫາເງິນຢູ່ບ້ານ ແບບຕັ້ງຮ້ານຂາຍຢູ່ບ້ານຈັ່ງຊີ້ຫັ້ນນະ ແບບບໍ່ຢາກໄປຈາກພໍ່ແມ່ ເພາະວ່າເອື້ອຍກໍໄປໄທເບິດແລ້ວ ເຫຼືອແຕ່ນ້ອງຜູ້ດຽວ. ເອື້ອຍໄປໄທເບິດແລ້ວ. ແມ່ນ. ຕັ້ງຮ້ານຂາຍ ຂາຍຫຍັງນ້ອງຫຼ້າ? ແບບຂາຍແບບພວກແບບເຄື່ອງໃຊ້ຈັ່ງຊີ້ຫັ້ນນະ ແບບເປັນພວກນ້ຳ ຫຼືອີ່ຫຍັງຈັ່ງຊີ້. ຕັ້ງຮ້ານຂາຍຂອງຊຳ. ແມ່ນ. ໂດຍ. ເພາະວ່າຄັນຊິໄປທາງໄກກໍແບບບໍ່ມີຄົນເບິ່ງພໍ່ແມ່ ເພາະວ່າເອື້ອຍກໍໄປໄທເບິດແລ້ວ. ອັນນີ້ຄືແບບໃນຄວາມຄິດຕອນນີ້ເນາະ. ໂດຍ. ຢາກເປີດຮ້ານຂາຍເຄື່ອງເນາະ. ຕ້ອງໃຊ້ງົບປະມານຫຼາຍບໍ່ນ້ອງຫຼ້າ? ນ້ອງກໍຍັງກະບໍ່ຖືກ. ຄືຖ້າວ່າຂາຍນີ້ ເ ຫາຢູ່ໃສ? ຢູ່ເຮືອນນີ້ບໍ່ ຫຼືວ່າຕ້ອງຢູ່ແຄມທາງ? ຕ້ອງຢູ່ແຄມທາງ ມັນຊິເປັນໜ້າເຮືອນຂອງແມ່ເຖົ້າຫັ້ນນະ. ມີບ່ອນ ມີແບບວ່າທຳເລບ່ອນອັນນີ້ຢູ່ເນາະ. ໂດຍ. ໂອ້ ມັນເໝາະເຈາະເນາະ ແຄມທາງ. ມັນກໍຊິໂອເຄຢູ່ເນາະນ້ອງຫຼ້າເນາະ. ແມ່ນ ຄົນໄກໄປໄກມາເຂົາກໍຄືເຫັນງ່າຍ. ຄືສະຖານທີ່ກໍມີແລ້ວ. ໂດຍ. ໂຕນີ້ຂາດແຕ່ເງິນລົງທຶນ. ແມ່ນ. 50,000 ນີ້ພໍບໍ່? ກະໜ້າຊິພໍ ແບບນ້ອງກະແບບຍັງບໍ່ຄິດບໍ່ຮອດພຸ້ນຫັ້ນນະ ແບບບໍ່ຮູ້ມັນຊິໃຊ້ໄດ້ເທົ່າໃດຫັ້ນນະ. ຫຼືໄມ່ກໍເຮົາເລີ່ມຕົ້ນຈາກຈຸດນ້ອຍໆເນາະ. ແມ່ນ. ຖ້າວ່າເພິ່ນມີບໍ່ຮອດພຸ້ນ ເອົາກ່ອນຈັກໝື່ນສອງໝື່ນແບບນີ້ກໍອາດຈະພໍໄດ້ຂາຍຢູ່ເນາະນ້ອງຫຼ້າເນາະ. ໂດຍ. ອາດຈະບໍ່ຮ້ານໃຫຍ່ ພໍໄດ້ຊື້ໄດ້ຂາຍງ່າຍເນາະ. ໂດຍ. ຖ້າວ່າເລີ່ມຕົ້ນຈາກຈຸດເລັກໆ ໄປຫາຈຸດໃຫຍ່ ອັນນີ້ກໍຄືໜຸ່ມໆເພິ່ນກໍ ຖ້າວ່າເພິ່ນມັກຮັກນ້ອງ ຢາກສ້າງຄອບຄົວກັບນ້ອງນີ້ ເພິ່ນກໍອາດຈະຊັບພອດນ້ອງໄດ້ໃນຈຸດນີ້ເນາະ. ໂດຍ. ແຕ່ວ່າແຕ່ລະຄົນທີ່ແບບທັກມາຫານ້ອງ ນ້ອງໂອ້ລົມນີ້ ມີຢູ່ບໍ່ຜູ້ຢາກມາຫາ? ມີແຕ່ເພິ່ນບອກວ່າ ບາງຄົນກໍບອກວ່າສົງການ ແບບພໍຊິຮອດແລ້ວກະຫາຍເລີຍ. ແປກເນາະ. ໂດຍ. ແບບຮູ້ສາເຫດຢູ່ບໍ່ນ້ອງຫຼ້າ? ນ້ອງກໍບໍ່ຮູ້ ແບບນ້ອງກໍແບບລົມນຳດີທຸກສິ່ງທຸກຢ່າງ ນ້ອງແບບບໍ່ເຄີຍກ້າວຮ້າວຫັ້ນນະ ເວົ້າມ່ວນນຳທຸກຢ່າງ ແຕ່ກໍບໍ່ຮູ້ວ່າເພິ່ນເປັນຫຍັງຫັ້ນນະ. ໂອ້ ເພິ່ນຄາທຸລະບໍ່ຈັກເນາະ. ຄືແບບການເວົ້າການຈາເຮົານີ້ຖືວ່າໝັ້ນໃຈເນາະ. ໂດຍ. ຄືບໍ່ໄດ້ແບບຂຶ້ນສຽງໃສ່ເພິ່ນ ຫຼືວ່າຮ້າຍຄຽດເພິ່ນເນາະ. ໂດຍ. ກໍຖືວ່າໜຸ່ມໆເພິ່ນອາດຈະຍັງບໍ່ມີຄວາມພ້ອມເນາະ ທີ່ຈະວ່າສ້າງຄອບຄົວ ຫຼືບາງຄົນເພິ່ນກໍອາດຈະຢ້ານສາວລາວຕົວະຕົ້ມເນາະ. ໂດຍ. ອາດຈະມີສ່ວນ ມີຢູ່ບໍ່ຄົນແບບທັກເຂົ້າມາແບບ ຢ່າຕົວະຕົ້ມອ້າຍເດີ ແບບນີ້ຫັ້ນນະ? ມີ ແຕ່ແບບນ້ອງກໍບອກວ່ານ້ອງມາດ້ວຍຄວາມຈິງໃຈຫັ້ນນະ ບໍ່ໄດ້ຫວັງອີ່ຫຍັງຈັ່ງຊີ້. ແລ້ວເພິ່ນວ່າແນວໃດຊັ້ນນ້ອງຫຼ້າ? ເພິ່ນກໍຢ້ານແຕ່ແບບນ້ອງຫຼອກຈັ່ງຊັ້ນຈັ່ງຊີ້ຫັ້ນແຫຼະ. ອັນນີ້ກໍຄືແບບຄວາມຄິດຂອງເພິ່ນເນາະ. ໂດຍ. ໜຶ່ງມາກໍບໍ່ຕິເພິ່ນ ເພາະວ່າເຮົາຢູ່ໄກກັນເນາະ. ແມ່ນ. ເພິ່ນອາດຈະແບບລະແວງແດ່ ແຕ່ກໍຄືວ່າແຫຼະ ຖ້າວ່າເຮົາຊິມັກຮັກກັນ ເຮົາກໍຕ້ອງເຊື່ອໃຈກັນເນາະນ້ອງຫຼ້າ. ໂດຍ. ທຸກສິ່ງທຸກຢ່າງຕ້ອງໂອ້ລົມກັນເນາະ. ມື້ນີ້ທາງເຖົ້າພໍ່ເຖົ້າແມ່ໄປໃສຊະ? ເພິ່ນໄປອັນງານສົບ. ເປັນພີ່ນ້ອງບໍ? ແມ່ນ. ໂອ້ ໂດຍ. ພໍ່ກັບແມ່ກໍຄືຊິຢາກໄດ້ລູກເຂີຍ ຢາກໄດ້ຢູ່ບໍ່? ຢາກໄດ້. ປີນີ້ມີຄົນພາເຮັດນາຢູ່ບໍ່ປີນີ້? ບໍ່ມີ ມີແຕ່ພໍ່ພາເຮັດ. ພໍ່ພາເຮັດປີນີ້. ໂດຍ. ເອົາລູກເຂີຍມາຊ່ອຍບໍ່ເນາະ? ຄືແບບ ຄືນ້ອງເຄີຍວ່າແຫຼະເນາະ ຄ່າສິນສອດນ້ອງວ່າເທົ່າໃດເກາະ ທີ່ນ້ອງເວົ້າມາຫັ້ນນະ? ອັນນີ້ນ້ອງກໍແບບບໍ່ແນ່ໃຈຫັ້ນນະ. ຈຳບໍ່ໄດ້ບໍ່? ແມ່ນ ແລ້ວແຕ່ຄວາມພ້ອມຂອງເພິ່ນເລີຍ. ເອົາ ນ້ອງຫຼ້າ ຖ້າວ່າມີໜຸ່ມໆແບບນີ້ນະ ສະເໜີຄ່າສິນສອດໃຫ້ຈັກແສນສອງແສນແບບນີ້ ນ້ອງພ້ອມເອົາບໍ່? ພ້ອມ. ແຕ່ວ່ານ້ອງໄປຢູ່ນຳສາມີໄດ້ບໍ່? ອັນນີ້ກໍຕ້ອງແບບເວົ້າກັບແມ່ກ່ອນຫັ້ນນະ ເພາະວ່າຢູ່ພີ້ມັນກໍບໍ່ມີຄົນ. ຕ້ອງຄຸຍກັບພໍ່ແມ່ກ່ອນ. ແມ່ນ ສົມມຸດວ່າໃຫ້ທ່ຽວໄປທ່ຽວມານີ້ໜ້າຊິໄດ້ຢູ່ ແຕ່ວ່າແບບໄປຢູ່ເລີຍຄືຊິບໍ່ໄດ້ ເພາະວ່າທາງນີ້ມັນກໍບໍ່ມີຄົນຢູ່ຫັ້ນນະ. ທ່ຽວໄປທ່ຽວມາເນາະ ຖ້າວ່າຊິໄປຢູ່ພຸ້ນເປັນຫຼັກປັກຖານນີ້ກໍຖືວ່າຍາກເຕີບເນາະ. ໂດຍ. ເພາະວ່າທາງນີ້ເຮົາກໍພໍ່ແມ່ຕ້ອງຢູ່ນຳເພິ່ນເນາະ ເຮັດໄຮ່ເຮັດນາຊ່ອຍເພິ່ນວ່າຊັ້ນຊະເນາະ. ໂດຍ. ນອກຈາກວ່າທາງສາມີເຮົາເພິ່ນຊັບພອດເຮົາໃນດ້ານນີ້ເນາະ ຈ້າງຄົນເຮັດໄຮ່ເຮັດນາໃຫ້ບໍ່ ອີ່ຫຍັງແບບນີ້ເນາະນ້ອງຫຼ້າ. ໂດຍ. ກໍຄືວ່າຫັ້ນແຫຼະເນາະ ທຸກສິ່ງທຸກຢ່າງນີ້ຕ້ອງໄດ້ໂອ້ລົມກັນກ່ອນເນາະ. ຄັນວ່າເຮົາຊິເວົ້າໄປກ່ອນວ່າ ເຮົາຍັງບໍ່ໄດ້ໂອ້ບໍ່ໄດ້ລົມກັນ ຍັງບໍ່ຮູ້ຈັກນິໄສໃຈຄໍເພິ່ນ ແບບຄືແຕ່ລະມື້ແບບນີ້ນ້ອງບໍ່ໄດ້ໄປຫຼິ້ນໄປທ່ຽວທາງໃດບໍ່ນ້ອງຫຼ້າ? ບໍ່ ບໍ່ໄດ້ໄປ ຢູ່ເຮືອນ. ຢູ່ແຕ່ເຮືອນບໍ່? ແມ່ນ. ຢ້ານວ່າເປັນຜູ້ສາວແລ້ວມັກໄປຫຼິ້ນນຳໝູ່ນຳຄູ່ ໄປທ່ຽວແບບນີ້ຫັ້ນນະ. ເປັນບາງມື້ ບາງມື້ມັນມີຄົນຢູ່ເຮືອນກໍຢູ່ເຮືອນ ແຕ່ສ່ວນຫຼາຍກໍແບບບໍ່ໄດ້ໄປຫຼິ້ນ ຫຼິ້ນແຕ່ຢູ່ເຮືອນ ຫຼິ້ນຜູ້ດຽວ. ເວົ້າງ່າຍ ເອົາໂທລະສັບເປັນໝູ່ເນາະຊ່ວງນີ້. ໂດຍ. ຖ້າວ່າບໍ່ໄດ້ໄປຫຼິ້ນນຳໝູ່ຄູ່ນີ້ກໍຄືຊິວ່າງຄຸຍຢູ່ດອກບັດນີ້ເນາະ. ໂດຍ. ເພາະວ່ານ້ອງກໍເຊົາໄຂ້ແລ້ວເນາະ. ໂດຍ. ເປັນໃດ ທາງຕິດຕໍ່ນ້ອງຍັງຄືເກົ່າບໍ່? ຄືເກົ່າ. ຍັງຄືເກົ່າເນາະ. ໂດຍ. ກໍມີແຕ່ວ່າເອື້ອຍກະຊິໄດ້ເອົາທາງ ສາມຄົນບາດນີ້ ເອົາທາງຕິດຕໍ່ ເອົາລາຍມາແຈກໃຫ້ທາງຜູ້ບ່າວເນາະ. ໂດຍ. ຖືວ່າມື້ນີ້ກະໄດ້ມາໂອ້ມາລົມ ມາເປີດໃຈໃຫ້ນ້ອງອີກເທື່ອໜຶ່ງເນາະນ້ອງລະ. ໂດຍ. ຄືໜຸ່ມໆຫຼາຍຄົນເພິ່ນກະຖ້າເບິ່ງຢູ່ວ່ານ້ອງຫຼ້ານ້ອຍນີ້ຊິລົງເອີຍກັບໃຜ ເພິ່ນວ່າ ຕິດຕາມຜົນງານຢູ່ວ່າ ຊິປິດຄລິບປິດໃຈກັບໃຜ ຖ້າວ່າເຈີຄົນທີ່ມັກຮັກ. ໂດຍ ຄືທາງນ້ອງກໍພ້ອມແມ່ນບໍ່ ປິດໃຈໃຫ້ເພິ່ນນີ້? ພ້ອມ. ຂາດແຕ່ຄົນຖືກໃຈບັດນີ້ເນາະ. ໂດຍ. ຄືທາງນ້ອງກໍພ້ອມທີ່ວ່າຈະປິດໃຈ ເພື່ອສະແດງຄວາມຈິງໃຈຕໍ່ເພິ່ນເນາະ. ໂດຍ. ກໍໂອເຄເນາະນ້ອງຫຼ້າເນາະ. ໂດຍ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ. ຄລິບນີ້ທາງທີມງານເອື້ອຍກໍຊິໄດ້ຂໍໂຕໂຈະໄວ້ພຽງສ່ຳນີ້ກ່ອນເນາະ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ.